ຕາມທີ່ສັງເກດເຫັນເບິ່ງ ກ່ຽວກັບເລື່ອງການແຕ້ມເສັ້ນທາງນີ້ແມ່ນຫາຍເບິດແລ້ວເນາະ ບໍ່ມີລະ. ແລະອີກຢ່າງເສັ້ນທາງກະບໍ່ໄດ້ລຽບຄືແຕ່ກ່ອນເນາະ ກະມີການເປ່ເພກັນພໍສົມຄວນເນາະ. ເອົາ ຕອນນີ້ເຮົາກໍມາຮອດຂົວນ້ຳແຈ້ງແລ້ວເນາະ. ຂົວນ້ຳແຈ້ງນີ້ແຫຼະ ກ່ອນທີ່ຂ້າພະເຈົ້າຈະໄປວັງວຽງ ມັນຈະເພເນາະ ຈະເປັນຫຼຸມໃຫຍ່ ສະນັ້ນເພິ່ນຕັດບໍ່ໃຫ້ຜູ້ຄົນທ່ຽວ. ແຕ່ວ່າມາຕອນນີ້ກໍທ່ຽວໄດ້ເນາະ ດັ່ງທີ່ທ່ານເຫັນນີ້ແຫຼະ ນີ້ເນາະ. ຖືວ່າມາຮອດນີ້ກໍບໍ່ໄດ້ຊວນກັນໄດ້ ມີແຕ່ຕ້ອງໄດ້ລໍຖ້າກັນຕື່ມ. ມັນເປັນຂຸມໃຫຍ່ ມັນເພເນາະ. ເອົາ ຢູ່ເຂດນີ້ຍັງເຫັນຜູ້ຄົນປະປ່ອຍງົວໃຫ້ຍ່າງຢູ່ຕາມເສັ້ນທາງເນາະ. ປົກກະຕິແລ້ວກໍແມ່ນຜິດກົດໝາຍເດ້ນີ້ ທີ່ວ່າປ່ອຍງົວຕາມເສັ້ນທາງຫຼວງເນາະ. ເສັ້ນທາງ 13 ເໜືອນີ້ກໍແມ່ນເປັນເສັ້ນທາງ ຊິວ່າເປັນເສັ້ນທາງກະດູກສັນຫຼັງກໍວ່າໄດ້ເນາະ ເພາະວ່າເປັນເສັ້ນທາງຫຼັກຂອງປະເທດເນາະ. ຖ້າເຮົາຈະເດີນທາງຂຶ້ນໄປທາງເໜືອ ກໍຕ້ອງແມ່ນຜ່ານຖະໜົນ 13 ເໜືອ, ຖ້າເຮົາຊິໄປທາງໃຕ້ ກໍຕ້ອງແມ່ນຜ່ານຖະໜົນ 13 ໃຕ້. ແຕ່ວ່າເປັນເສັ້ນທາງທີ່ຂ້ອນຂ້າງນ້ອຍ ແຕ່ວ່າກໍສາມາດໄປໄດ້ສະດວກຢູ່ ຊວນກັນໄດ້ເນາະ. ເບິ່ງເສັ້ນທາງກໍມີດິນເນາະ, ຍິ່ງເປັນຍາມຝົນນີ້ແຮງຄັກເນາະ. ຈາກລົດທີ່ຢູ່ຮ່ອມນ້ອຍ ຢຽບຕົມເຂົ້າມາໃສ່ເສັ້ນທາງ ມັນກໍເຮັດໃຫ້ເປື້ອນ, ກໍເປັນສິ່ງທີ່ຫຼີກລ່ຽງບໍ່ໄດ້ເນາະ. ເຫັນໄດ້ວ່າມີການເປັນຄຶກເປັນຄື້ນເນາະ, ເສັ້ນທາງກໍຖືວ່າໃຊ້ການມາດົນແລ້ວເນາະ, ດົນຫຼາຍເສັ້ນທາງນີ້ນະ. ແລະອີກຢ່າງໜຶ່ງ ໃນຊ່ວງນີ້ເພິ່ນກຳລັງຂະຫຍາຍເສັ້ນທາງເນາະ ແລ້ວກໍເຮັດເປັນຮ່ອງລະບາຍນ້ຳເກືອບຕະຫຼອດເສັ້ນທາງເນາະ, ເຂດນັບຕັ້ງແຕ່ໂພນໂຮງ ກາຍໂພນໂຮງອອກມາຊິໄປຫຼັກ 52 ນີ້ເນາະ, ທ່ານສາມາດສັງເກດເຫັນໄດ້. ນີ້ເນາະ ມັນມັກຈະເປັນຂຸມແບບນີ້ແຫຼະ, ບາງເທື່ອກໍຂຸມເລິກກວ່ານີ້. ສະນັ້ນທ່ານໃດທີ່ວ່າໃຊ້ຖະໜົນເສັ້ນນີ້ເນາະ ກະຄ່ອຍໄປຄ່ອຍມາເດີ ເພື່ອຄວາມປອດໄພຂອງທ່ານເອງເນາະ ແລະເພື່ອນຮ່ວມທາງ. ບ້ານເມືອງກຳລັງມີການພັດທະນາແນ່ນອນເນາະ, ການສ້າງການສາມັນກໍຫຼາຍ, ລົດບັນທຸກໜັກ ຂົນສິນຄ້າໜັກກໍຫຼາຍ. ສະນັ້ນເວລາໄປຕາມເສັ້ນທາງມັນກໍອາດເຮັດໃຫ້ເສັ້ນທາງນັ້ນເປັນຂຸມເປັນບໍ່ໄດ້ເນາະ, ຍ້ອນນ້ຳໜັກຂອງມັນນັ້ນເອງເນາະ. ທຸກທ່ານ ຢູ່ຕາມຖະໜົນ 13 ເໜືອນີ້ ໃນປັດຈຸບັນນີ້ແມ່ນມີໂຄງການໃນການກໍ່ສ້າງຫຼາຍ, ສະນັ້ນມັນອາດຈະເປັນອີກທາງໜຶ່ງທີ່ເຮັດໃຫ້ຖະໜົນມີການຊຸດໂຊມ. ກໍຫວັງວ່າຫຼັງຈາກທີ່ການສ້າງສາຜ່ານພົ້ນໄປ ກໍຈະມີການປັບປຸງຍົກລະດັບ ພໍໃຫ້ພໍ່ແມ່ພີ່ນ້ອງທີ່ອາໄສຢູ່ໃນເຂດນີ້ໄດ້ມີການຊົມໃຊ້ຄືເກົ່າເນາະ. ເຖິງວ່າເຮົາຊິມີທາງດ່ວນກໍແລ້ວແຕ່, ແຕ່ວ່າຢ່າລືມວ່າຖະໜົນເສັ້ນນີ້ມີບ້ານມີເຮືອນ ຈັ່ງຢາຍກັນຕາມຕະຫຼອດສອງເສັ້ນທາງ ກໍຈະໄດ້ໃຊ້ຕະຫຼອດໄປເນາະ. ແນວໃດກໍເອົາໃຈຊ່ວຍທາງພາກສ່ວນທີ່ກ່ຽວຂ້ອງເນາະ ແລະກໍເອົາໃຈຊ່ວຍຜູ້ທີ່ໃຊ້ຖະໜົນເສັ້ນນີ້ເນາະ. ໃຫ້ຮັກສານຳກັນ ເປັນເຈົ້າການນຳກັນເອງນັ້ນແຫຼະເນາະ. ຫຼັງຈາກທີ່ວ່າມີທາງດ່ວນ, ຂ້າພະເຈົ້າໝັ້ນໃຈວ່າມີຫຼາຍຜູ້ຄົນທີ່ຈະໄປໃຊ້ບໍລິການທາງດ່ວນເນາະ, ທີ່ວ່າຈະເດີນທາງຂຶ້ນໄປທາງພາກເໜືອ, ໂດຍສະເພາະແມ່ນເມືອງວັງວຽງ, ເພາະວ່າມັນໃຊ້ເວລາໜ້ອຍດຽວເນາະ ແລະກະສະດວກສະບາຍ, ຍອມຈ່າຍເງິນ ແຕ່ກະບໍ່ເຖິງຂັ້ນວ່າໜັກໜາແທ້ວ່າເນາະ, ກະສາມາດໄປໄດ້ສະບາຍສະບາຍ. ແຕ່ກະຜູ້ທີ່ວ່າບໍ່ຢາກເສຍເງິນ ກະສາມາດໃຊ້ເສັ້ນທາງໂຕນີ້ເນາະ. ສະນັ້ນ ຕ້ອງມີການປັບປຸງເສັ້ນທາງຍົກລະດັບຂຶ້ນມາອີກເນາະ. ແຕ່ວ່າຕອນນີ້ຂ້າພະເຈົ້າກະເຫັນແລ້ວວ່າເພິ່ນກຳລັງລົງມືເຮັດຢູ່ເນາະ. ເອົາ ຕອນນີ້ເຮົາກະຊິມາຮອດເຂດຫຼັກ 52 ແລ້ວເນາະ. ຫຼັກ 52 ນີ້ແມ່ນເປັນບ້ານໃຫຍ່ເນາະ, ແຕ່ວ່າກະຍັງຂຶ້ນຢູ່ທີ່ເມືອງໂພນໂຮງ ແຂວງວຽງຈັນ ແລະກະມີພີ່ນ້ອງຊົນເຜົ່າເນາະ, ໂດຍສະເພາະແມ່ນພີ່ນ້ອງທາງລາວສູງເຮົາອາໄສຢູ່ເຂດນີ້ແມ່ນໜາແໜ້ນຫຼາຍເນາະ. ແລະກະເປັນເມືອງໜຶ່ງທີ່ວ່າເປັນຍ່ານທຸລະກິດໃນການຄ້າຂາຍ ດັ່ງທີ່ທ່ານສາມາດເຫັນໄດ້ເນາະ ຕາມສອງຂ້າງທາງ ແລະກະຍັງເລິກເຂົ້າໄປໃນພຸ້ນອີກເນາະ, ຈະມີຕະຫຼາດ ມີທະນາຄານ ມີຫຍັງແຫຼະ ຄົບຊຸດເນາະ. ນັບຕັ້ງແຕ່ພຸ້ນແຫຼະ ພວກພໍ່ຄ້າຊາວຂາຍຕ່າງຊາດກໍມີເນາະ. ຖືວ່າເປັນເຂດທີ່ຍ່ານທຸລະກິດຂອງແຂວງວຽງຈັນອີກຈຸດໜຶ່ງກໍວ່າໄດ້ເນາະ. ທຸກທ່ານ, ສຳລັບແຂວງວຽງຈັນນີ້ແມ່ນເປັນແຂວງທີ່ຂ້ອນຂ້າງໃຫຍ່ເນາະ, ແຕ່ວ່າຕົວເມືອງນີ້ບໍ່ຄ່ອຍໄດ້ຕິດກັນດອກ, ເປັນຕົວເມືອງທີ່ກະແຈກກະຈາຍເນາະ. ແຕ່ວ່າຕົວເມືອງຫຼັກເມືອງເອກຂອງເພິ່ນແທ້ໆ ກະແມ່ນຢູ່ແຖວພຸ້ນແຫຼະ, ແຖວບ່ອນທີ່ຂ້າພະເຈົ້າເຄີຍຣີວິວມາກ່ອນເນາະ, ນັ້ນກໍຄືຢູ່ແຖວເຂດເມືອງເກົ່າເນາະ, ແຖວເຂດເມືອງເກົ່າ. ເມືອງເກົ່າມາໃສ່ໂພນໝີເນາະ, ແມ່ນເບິດລະເຂດນັ້ນ ແມ່ນເຂດເປັນເມືອງເອກຂອງແຂວງວຽງຈັນເນາະ. ສ່ວນທີ່ວ່າເມືອງວັງວຽງກໍເປັນອີກເມືອງໜຶ່ງຂອງແຂວງວຽງຈັນ. ຖ້າລົງມາທາງຫີນເຫີບ ອອກໄປໃສ່ເມືອງເຟືອງ ສອດໂນນໄຮ ມັນກໍຍັງແມ່ນແຂວງວຽງຈັນເນາະ. ຖືວ່າເປັນແຂວງທີ່ເລາະຕາມແຄມແມ່ນ້ຳງື່ມ ແລ້ວກະເປັນແຂວງທີ່ຂ້ອນຂ້າງກວ້າງໃຫຍ່. ທ່ານສັງເກດເຫັນໄດ້ເນາະ ຢູ່ຂ້າງເບື້ອງຂວາມື ຊ້າຍມືເພິ່ນກໍມີການກໍ່ສ້າງນີ້ເນາະ. ອັນນີ້ແມ່ນເພິ່ນກຳລັງເຮັດເປັນຮ່ອງນ້ຳ ແລະກະຂະຫຍາຍເສັ້ນທາງເນາະ. ສະນັ້ນ ຖະໜົນ 13 ເໜືອເພິ່ນກໍໄດ້ມີການບູລະນະຮັກສາ ຍົກລະດັບ ປັບປຸງໃຫ້ດີຂຶ້ນເນາະ. ຂໍຢ້ຳອີກເທື່ອໜຶ່ງ ສຳລັບທ່ານໃດທີ່ກາຍໄປກາຍມາໃນເສັ້ນທາງນີ້ ກະຄ່ອຍໄປຄ່ອຍມາເດີ້ ລະມັດລະວັງໃນການຂັບຂີ່ລົດຂອງທ່ານເນາະ ເພາະວ່າອາດຈະເກີດອຸບັດຕິເຫດໄດ້ ຖ້າທ່ານຂີ່ລົດປະໝາດເນາະ. ມັນຈະມີຂຸມ ບາງເທື່ອກໍຂຸມກວ້າງ ຂຸມເລິກກໍມີເນາະ. ຖ້າເຮົາບໍ່ລຶ້ງເສັ້ນທາງ ເຮົາກໍຈະເຮັດໃຫ້ຕີນລົດນັ້ນແຕກເປັນໄດ້ເນາະ. ສະນັ້ນກະລະມັດລະວັງເນາະ.ຕອນນີ້ເຮົາກໍມາຮອດຕະຫຼາດເຂດສົງເປືອຍເນາະ. ເຂດສົງເປືອຍ ຕະຫຼາດສົງເປືອຍນີ້ກໍແມ່ນຂຶ້ນຢູ່ກັບນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວເນາະ. ຂຶ້ນກັບເມືອງນາຊາຍທອງ ຖືວ່າເປັນເມືອງອີກເມືອງໜຶ່ງຂອງນະຄອນຫຼວງວຽງຈັນທີ່ຕັ້ງຢູ່ຊານເມືອງເນາະ. ບ່ອນໃດມີຕະຫຼາດ ບ່ອນນັ້ນມີຜູ້ຄົນແອອັດເນາະ. ສະນັ້ນກະຄ່ອຍໄປຄ່ອຍມາຄືວ່ານະ. ທ່ານສາມາດສັງເກດເຫັນລົດບັນທຸກເນາະ, ລົດບັນທຸກມາຈາກປະເທດເພື່ອນບ້ານເນາະ ທີ່ວ່າຂົນສິນຄ້າ ໜ້າຈະແມ່ນໄປຍັງບ່ອນສະຖານທີ່ກໍ່ສ້າງເນາະ. ກະເປັນຂຸມເປັນບໍ່ເນາະ ເພາະວ່າເສັ້ນທາງນີ້ແມ່ນເປັນອີກເສັ້ນທາງໜຶ່ງທີ່ລະບາຍລົດບັນທຸກໜັກຈາກສາງທ່ານາແລ້ງ ຈາກທ່ານາແລ້ງເນາະ ຜ່ານມາທາງຖະໜົນ 450 ປີ ອອກມາທາງທ່າງ່ອນ ເຊິ່ງເປັນທາງທີ່ອອກມາຈາກຊານເມືອງເນາະ. ແລ້ວກະຖ້າວ່າຈະໄປທາງ 13 ເໜືອ ກໍຈະແມ່ນລ້ຽວຊ້າຍຈາກຖະໜົນທ່າງ່ອນເຂົ້າມາເສັ້ນທາງນີ້ ເພື່ອມາໃສ່ຖະໜົນ 13 ເໜືອນັ້ນເອງເນາະ. ຄືຂ້າພະເຈົ້າເວົ້າຜ່ານມາແລ້ວ ແມ່ນຢູ່ເຂດຖະໜົນ 13 ເໜືອນີ້ມີການກໍ່ສ້າງຫຼາຍເນາະ, ເປັນໂຄງການກໍ່ສ້າງຂະໜາດໃຫຍ່ ໂດຍສະເພາະແມ່ນເສັ້ນທາງລົດໄຟລາວຈີນ, ເສັ້ນທາງດ່ວນລະຫວ່າງນະຄອນຫຼວງວຽງຈັນຫາວັງວຽງເນາະ. ສະນັ້ນ ການຂົນສົ່ງບາງຢ່າງກໍໄດ້ຖືກນຳເຂົ້າຈາກປະເທດເພື່ອນບ້ານກໍມີເນາະ, ແຕ່ວ່າຫຼາຍທີ່ສຸດແທ້ໆ ແທ້ໆ ນີ້ເນາະ ກໍແມ່ນມາຈາກ ສປ ຈີນ ພຸ້ນແຫຼະ. ຕອນນີ້ເຮົາກໍຊິມາຮອດຂົວນ້ຳເຄັມແລ້ວເນາະ, ກໍຄືຂົວທີ່ຢູ່ໃກ້ກັບທ່າງ່ອນນີ້ແຫຼະເນາະ. ເຫັນໄດ້ວ່າການກໍ່ສ້າງເສັ້ນທາງ ໂດຍສະເພາະແມ່ນເສັ້ນທາງໃໝ່ ຕັດໃສ່ເພື່ອໃຫ້ຮອດຈອດເຖິງກັນ ມີຫຼາຍເສັ້ນທາງເກີດຂຶ້ນຢູ່ທີ່ນະຄອນຫຼວງວຽງຈັນນີ້ເນາະ. ໃນໄລຍະ 10 ປີທີ່ຜ່ານມານີ້ແມ່ນໄດ້ມີການພັດທະນາ ແລະ ມີເສັ້ນທາງຫຼາຍຫົນຫຼາຍແຫ່ງ ເຮັດໃຫ້ການສັນຈອນຄົມມະນາຄົມໄປມາຫາສູ່ກັນສະດວກສະບາຍເນາະ. ເອົາ ຕອນນີ້ເຮົາກໍມາຮອດຖະໜົນທ່າງ່ອນແລ້ວເນາະ ທີ່ວ່າຂ້າພະເຈົ້າໄດ້ບອກວ່າມັນຈະມາຕັດໃສ່ຖະໜົນແຫ່ງນີ້ເນາະ. ເອົາ ຖ້າເຮົາລ້ຽວຊ້າຍມືນີ້ ເຮົາກໍຈະອອກໄປທາງບ້ານເກິນພຸ້ນລະເນາະ ວ່າທີ່ຂ້າພະເຈົ້າພາໄປຣີວິວເບິ່ງ ບ້ານເກິນ ເມືອງທຸລະຄົມ ແຂວງວຽງຈັນ ອອກໄປໃສ່ເມືອງເກົ່າພຸ້ນເນາະ. ແຕ່ເຮົາລ້ຽວຂວາມານີ້ ເຮົາຈະໄປທາງຕົວເມືອງເນາະ ເຂົ້າໄປໃນຕົວເມືອງ. ອັນນີ້ກໍເປັນເສັ້ນທາງທີ່ເພິ່ນໄດ້ເຮັດໃໝ່ເນາະ ບຸກເບີກເສັ້ນທາງເກົ່າ ແລະ ປັບປຸງໃຫ້ມາເປັນຖະໜົນຄອນກຣີດ ໂດຍທີ່ມີໄຟເຍືອງທາງ ມີຄູຂັ້ນກາງ ຖືວ່າສະດວກສະບາຍຫຼາຍ. ອັນນີ້ແມ່ນທ່າງ່ອນເນາະ ແມ່ນເມືອງໄຊທານີ ນະຄອນຫຼວງວຽງຈັນ. ເມືອງໄຊທານີກໍເປັນອີກເມືອງໜຶ່ງທີ່ວ່ານອນຢູ່ໃນເມືອງນອກເນາະ ແຕ່ວ່າກໍຕິດກັບຕົວເມືອງ ຈະຕ່າງຈາກພວກປາກງື່ມຈັ່ງຊີ້ເນາະ ຈະເປັນເມືອງນອກເນາະ ປາກງື່ມ ຫຼືວ່າຈະໄປທາງເມືອງສັງທອງພຸ້ນເນາະ. ອັນນີ້ແມ່ນເປັນເມືອງໄຊທານີ. ເອົາ ຕອນນີ້ເຮົາກໍມາຮອດສີ່ແຍກໄຟແດງໂນນສະອາດເນາະ. ຖ້າເຮົາລ້ຽວຂວາມື ເຮົາກໍຈະອອກໄປທາງນາທົ່ມພຸ້ນນະເນາະ. ເຂົາເຈົ້າມາຈອດລົດຢູ່ແຖວໄຟແດງເນາະ. ໂອ້ໂຫ ມັນບໍ່ເໝາະສົມປານໃດເນາະ. ເອົາ ໄປຕໍ່ເຮົາ. ຈັກໜ້ອຍເຮົາກໍມາຮອດແຖວຕະຫຼາດດົງບັກຄາຍເນາະ. ຢູ່ແຖວຕະຫຼາດດົງບັກຄາຍເຂດນີ້ແມ່ນເພິ່ນໄດ້ຍ້າຍຫ້ອງລາຫ້ອງການທາງພາກລັດຖະບານອອກມາຢູ່ເຂດນີ້ຫຼາຍແລ້ວເນາະ. ມີຫຼາຍກະຊວງດ້ວຍກັນໄດ້ຍ້າຍອອກມາພີ້ ເຮັດໃຫ້ການສັນຈອນຢູ່ໃນຕົວເມືອງກະຖືວ່າສະດວກສະບາຍຍິ່ງຂຶ້ນເນາະ. ນີ້ເນາະ ຢູ່ເຂດນີ້ແມ່ນເຂດດົງບັກຄາຍເນາະ. ທຸກທ່ານ ສຳລັບຄລິບນີ້ມາຮອດຈຸດນີ້ແລ້ວ ຂ້າພະເຈົ້າກໍຈະຂໍຈົບລົງພຽງເທົ່ານີ້ເນາະ. ຖ້າຫາກຄລິບນີ້ສິ້ນສຸດຍາມໃດ ກໍຖືວ່າຂ້າພະເຈົ້າຂໍລາກ່ອນ ແລ້ວເຮົາຈະມາພົບກັນໃໝ່ໃນຄລິບໜ້າເນາະ. ຂອບໃຈທຸກແຮງໃຈທີ່ຄອຍໃຫ້ກຳລັງໃຈກັນໂດຍດີຕະຫຼອດມາເນາະ. ຂອບໃຈສຳລັບການກົດໄລ ກົດແຊ ກົດ Subscribe ແລ້ວເຮົາຈະພົບກັນໃໝ່ໃນອີກຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.